ເງີຍໜ້າຂຶ້ນມາ ເວົ້າເທື່ອທີສອງ ອິມິນາ ວັກທີສອງ ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ກາບລົງ. ພະຄະວະໂຕ ອະຣະຫະໂຕ ສຳມາພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ໃຫ້ພະອາຈານເພິ່ນເວົ້າຈົບແລ້ວ ເຮົາຈຶ່ງຄ່ອຍເວົ້າ. ພະອາຈານເພິ່ນ ເອົາ ເວົ້າ ບັດນີ້ເຮົາເວົ້າ ອັນນີ້ເວົ້ານະໂມສາມເທື່ອພ້ອມກັນ ໜຶ່ງ ສອງ ສາມ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາ ອະນິກຂາໂຫນຕຸ. ຈົ່ງເປັນສຸກເປັນສຸກເຖີດ. ຢ່າໄດ້ມີຄວາມທຸກກາຍ ທຸກໃຈເລີຍ. ສຸຂີອັດຕານັງ ປະລິຫາຣັນຕຸ. ສະບາຍດີ ສະບາຍດີບໍ່? ມື້ນີ້ເຮົາຊິມາຮຽນຫຍັງຮູ້ບໍ່? ມື້ນີ້ເຮົາຊິມາຮຽນສິນ. ກ່ອນຊິໄປຮຽນສິນເນາະ ພະອາຈານຈະແນະນຳຊື່ກ່ອນ. ພະອາຈານຊື່ວ່າ ອາຈານໄມເນາະ ພະອາຈານໄມ ມາແຕ່ວັດວຽງແກ້ວ ຢູ່ແຖວ ມຊ. ຜູ້ໃດເຄີຍໄປ ມຊ? ໂອ້ ໝໍນັ້ນເຄີຍໄປ. ສິນແປວ່າຫຍັງ ພວກຫຼານຮູ້ບໍ່? ບໍ່ຮູ້ເນາະ. ສິນແປວ່າກະຕິ. ປົກກະຕິແບບໃດ? ປົກກະຕິທາງກາຍ ປົກກະຕິທາງວາຈາ. ປົກກະຕິທາງກາຍແບບໃດ? ບໍ່ໄປຕີເຂົາ ບໍ່ໄປທຳຮ້າຍເຂົາເນາະ. ປົກກະຕິທາງວາຈາ ວາຈາຄືການເວົ້າການວ່າ. ເຮົາມີວາຈາປົກກະຕິ ຄືເຮົາບໍ່ເວົ້າໃສ່ຮ້າຍ ບໍ່ເວົ້າຄຳຫຍາບເນາະ. ສິນມີຈັກປະເພດ? ຜູ້ໃດຮູ້ແດ່? ມີຈັກປະເພດ? ມີຈັກປະເພດ? ມີຜູ້ໃດຮູ້ແດ່ນີ້ນະ? ອັນນີ້ແມ່ນຫຍັງນີ້ນະ? ສິນມີຫ້າປະເພດເນາະ. ໄປເບິ່ງສິນປະເພດທີໜຶ່ງ. ອັນນີ້ສິນຂອງໃຜນີ້ ພວກຫຼານເຫັນບໍ່? ສິນຂອງຄາລະວາດ. ຄາລະວາດແມ່ນໃຜລະ? ນີ້ແຫຼະຄາລະວາດນີ້. ອັນນີ້ກໍແມ່ນ ພວກຫຼານນີ້ກໍແມ່ນ ເຫັນບໍ່? ຜູ້ໜຸ່ມຜູ້ນ້ອຍ. ອັນນີ້ແມ່ນເພິ່ນຜູ້ເຖົ້າເນາະ. ພວກຫຼານກໍຄືກັນແຫຼະ ຈັກໜ້ອຍກໍເຖົ້າໄປກໍເປັນຄາລະວາດຄືກັນ. ສິນຂໍ້ທີສອງ ປະເພດທີສອງ ບັດນີ້ ອັນນີ້ມັນສິນຂອງໃຜນີ້ ເຫັນບໍ່? ສິນຂອງພໍ່ຂາວແມ່ຂາວເນາະ. ສິນຫຍັງນີ້? ສິນແປດ. ເປັນສິນຂອງພໍ່ຂາວແມ່ຂາວ. ເພິ່ນນຸ່ງຂາວ ນຸ່ງເສື້ອສີຂາວ ສິ້ນສີຂາວເນາະ. ເພິ່ນຈຳສິນຢູ່ວັດ. ສິນປະເພດທີສາມ ບັດນີ້ ສິນຂອງໃຜນີ້? ສິນຂອງອ້າຍຈົວ ຫຼືວ່າສິນຂອງສາມະເນນເນາະ. ເວລາພວກຫຼານໄປວັດເນາະ ພວກຫຼານຈະເຫັນເນາະ ອ້າຍຈົວນ້ອຍ ອ້າຍຈົວນ້ອຍ ເຫັນບໍ່? ອັນນີ້ເຂົາເອີ້ນວ່າຈົວສາມະເນນ ສິນ 10. ສິນຕໍ່ໄປບັດນີ້ ສິນ 227 ແມ່ນສິນຂອງໃຜ? ອ່ານພ້ອມກັນ ອ່ານພ້ອມກັນ. ສິນຂອງພະພິກຂຸ ຫຼືວ່າສິນຂອງຄູບາເນາະ ສິນຂອງພະອາຈານນີ້ແຫຼະ. ອັນນີ້ສິນຫຍັງນີ້? ອ່ານພ້ອມກັນ ໜຶ່ງ ສອງ ສາມ. ສິນ 211 ສິນຂອງພິກຂຸ ສິນຂອງພະຜູ້ຍິງ ຫຼືວ່າສິນພະພິກຂຸນີເນາະ. ໄປ ມື້ນີ້ເຮົາຈະມາຮຽນສິນຫ້າເນາະ. ສິນຫ້າມີຈັກຂໍ້? ສິນຫ້າ ສິນຫ້າມີຫ້າຂໍ້. ໂອ້ ໝູ່ນີ້ເກັ່ງເດ້ນີ້. ຢູ່ຫ້ອງໃດນີ້? ໜຶ່ງຫຍັງ? 1/1. ໂອ້ ເກັ່ງເນາະ. ໄປ ອັນນີ້ແມ່ນສິນຫ້າຂໍ້ທີໜຶ່ງ ພວກຫຼານເຫັນບໍ່? ເອົາ ໃຫ້ພວກຫຼານອ່ານພ້ອມກັນເດີ. ໜຶ່ງ ສອງ ສາມ. ອ້າວ ບັດນີ້ອ່ານຕົວແປພ້ອມກັນ. ເອົາ ອ່ານ ໜຶ່ງ ສອງ ສາມ. ຂ້າພະເຈົ້າຂໍຮັບເອົາຂໍ້ສິນ ເວັ້ນຈາກການຂ້າສັດ, ການບຽດບຽນສັດ, ການບຽດບຽນຊີວິດຄົນອື່ນ ແລະ ຕົນເອງ ທຸກໆຊີວິດ ບໍ່ຄວນຕາຍຍ້ອນນ້ຳມືຂອງເຮົາ. ເກັ່ງຫຼາຍເນາະ. ສິນຂໍ້ນີ້ເພິ່ນຫ້າມຫຍັງນີ້? ຫ້າມຂ້າສັດ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິເນາະ. ສິນຂໍ້ນີ້ເພິ່ນຫ້າມຂ້າສັດເນາະ. ເອົາ ເຮົາໄປເບິ່ງຮູບພາບນຳກັນ. ອັນນີ້ແມ່ນຫຍັງ? ເຂົາເຮັດຫຍັງນີ້? ອັນນີ້ແມ່ນໃຜນີ້? ມາຣິໂອເດ້ນີ້ ມາຣິໂອ ເມົາເລີເດ້ນີ້ ເຂົາຕີກັນເນາະ ສິນຂໍ້ນີ້ຫ້າມຕີກັນເດີ ຫ້າມທຳຮ້າຍຮ່າງກາຍເນາະ ອັນນີ້ກໍຕີກັນອີກແມ່ນບໍ່? ອັນນີ້ມັນເປັນຫຍັງນີ້ແມ່ນບໍ່? ຖືກກຳປັ້ນໝໍນີ້ແມ່ນບໍ່? ນອນເລີຍ ນັອກເລີຍ ສະຫຼົບເລີຍ. ອັນນີ້ກໍຕີກັນ ໂອ້ ມັນກຳລັງໃສ່ອັນເຂົ້າຂະຫຍາໄຟເດ້ ອັນນີ້ກໍຫ້າມຕີກັນເນາະ. ເອົາມາເບິ່ງນີ້ ນີ້ ຊາດນີ້ລາວເປັນຄົນມີອາຍຸຍືນ ມີລູກກະຕັນຍູ ຄືພວກຫຼານນີ້ແຫຼະ ເຫັນບໍ່? ຕັ້ງໃຈຟັງໃນໝໍນີ້ນະ ຕັ້ງໃຈແດ່ເດີ. ຊາດນີ້ລາວເປັນຄົນມີອາຍຸຍືນ ມີລູກມີຫຼານ ກະຕັນຍູແປວ່າຫຍັງ? ກະຕັນຍູ ກະຕັນຍູແປວ່າຮູ້ບຸນຄຸນເນາະ ຄືພວກຫຼານນີ້ແຫຼະເນາະ. ມາໂຮງຮຽນແລ້ວຕັ້ງໃຈຮຽນນີ້ກໍເປັນລູກກະຕັນຍູຕໍ່ພໍ່ແມ່ລະໄດ໋ເນາະ ເຫັນບໍ່? ຊາດກ່ອນນີ້ລາວມັກປ່ອຍຊີວິດສັດ ເວລາເຮົາໄປວັດໄປວາ ເຫັນບໍ່? ເຂົາເຫັນນົກ ເຫັນນົກເຫັນເຕົ່າ ມັກປ່ອຍສັດ ເກີດມາຊາດນີ້ກໍເປັນຄົນມີອາຍຸຍືນ ມີລູກເຕັມບ້ານ ມີຫຼານເຕັມເມືອງເນາະ ອັນນີ້ເປັນຕົວຢ່າງໜຶ່ງ ໄປຕົວຢ່າງທີສອງ. ຊາດນີ້ລາວມີຄົນເບິ່ງແຍງ ມີຄົນຮັບໃຊ້. ຊາດກ່ອນລາວເຮັດຫຍັງ? ລາວເຮັດຫຍັງ? ອ່ານເບິ່ງນີ້ນະ. ນຳເສດອາຫານລ້ຽງສັດໃຫຍ່ນ້ອຍ. ຊາດກ່ອນນີ້ລາວນຳເອົາເສດອາຫານທີ່ລາວກິນເຫຼືອນີ້ເນາະ ໄປໃຫ້ມົດບໍ ໃຫ້ໝາ ໃຫ້ແມວເນາະ. ຊາດນີ້ລາວກໍມີ ເຫັນບໍ່? ມີຄົນຮັບໃຊ້ ເປັນອີ່ຫຍັງເຂົາເອີ້ນ ເປັນເສດຖີ ເປັນເຈົ້າຍິງບໍ ມີຄົນຮັບໃຊ້ເນາະ ເຮັດຫຍັງກໍສຳບາຍ. ຖ້າເຮົາເຮັດຜິດສິນຂໍ້ນີ້ ເວລາເຮົາຕາຍໄປ ເຮັດຫຍັງບໍ່ນີ້? ເຮັດຫຍັງ? ແມ່ນຫຍັງນີ້? ອັນນີ້ແມ່ນຍົມມະບານເດີນີ້ເດີ. ເວລາເຮົາເຮັດຜິດສິນຂໍ້ນີ້ໄປ ເຮົາຕາຍຕົກນະລົກໄປນີ້ ເຮົາຈະໄປຢູ່ຂົວ ໄປຢູ່ຂົວເນາະ ຈະມີຍົມມະບານຍູ້ເຮົາໃຫ້ຕົກລົງມາ. ຕົກລົງມາຈະມີຫຍັງນີ້ ເຫັນບໍ່? ມີງູ ມີແຂ້ ມີຈົງອາງ ຖ້າກັດກິນເນາະ. ເຫັນບໍ່? ຕົກລົງມາແລ້ວ ເຫັນບໍ່? ເຫັນງູບໍ່ນີ້? ງູນີ້ເลื้ອຍເຂົ້າໄປປາກ ເຫັນບໍ່? ກັດກິນກົ້ນ ກັດກິນ ເຫັນບໍ່? ເປັນຕາຢ້ານເນາະ. ເປັນຕາຢ້ານແລ້ວ ເຮົາບໍ່ເຮັດຜິດສິນຂໍ້ນີ້ນະ. ໄປ ຂໍ້ທີສອງ ບັດນີ້ ເອົາ ໃຫ້ພວກຫຼານອ່ານພ້ອມກັນເດີ ໜຶ່ງ ສອງ ສາມ. ດຽວໆ ໂຕ ອັນໂຕແປນີ້ອ່ານພ້ອມກັນ ເອົາ ໜຶ່ງ ສອງ ສາມ ແຮງໆ. ສິນຂໍ້ນີ້ເພິ່ນຫ້າມຫຍັງນີ້? ຫ້າມລັກຊັບ. ຊັບແມ່ນຫຍັງ? ຊັບເປັນຂອງໃຜ? ຊັບເປັນຂອງເຈົ້າຂອງເນາະ. ມີຫຍັງແດ່ເປັນຊັບ? ມີເງິນ ມີໂທລະສັບ ມີລົດເນາະ. ອັນນີ້ເຂົາເອີ້ນວ່າຊັບ ເຂົາເອີ້ນວ່າຊັບພາຍນອກເນາະ. ໄປເບິ່ງຕໍ່. ເຫັນບໍ່ນີ້? ອັນນີ້ແມ່ນຫຍັງນີ້? ພວກຫຼານເຫັນຫຍັງນີ້? ຂີ້ລັກເນາະ. ໄປລັກລົດຈັກເຂົາ ເປັນຈັ່ງໃດບາດນີ້? ຖືກຈັບ. ຖືກຈັບແລ້ວເອົາໄປໃສ? ໄປຄຸກບາດນີ້ ໃສ່ກຸນແຈມື ເຫັນບໍ່? ລົງໂຊຊຽວປະຈານ ເຫັນບໍ່? ເນາະ ຄົນບໍ່ດີ ໄປ. ອັນນີ້ເດ້ ໂອ້ ອັນນີ້ໄປປຸ້ນເຂົາໄດ້ນີ້ ເຫັນບໍ່? ເຫັນໂຈນປຸ້ນ ເຫັນບໍ່? ເອົາປືນຈີ້ ເຫັນບໍ່? ອັນນີ້ເອົາມີດຈີ້ ເຫັນບໍ່? ເປັນຕາຢ້ານບໍ່? ປັນຕາຢ້ານບໍ່? ເປັນຕາຢ້ານກໍບໍ່ເຮັດເດີ. ອັນນີ້ກໍເຮັດຫຍັງນີ້? ໄປລັກເງິນເຂົານີ້ ເຫັນບໍ່? ໄປຖົກເອົາກະເປົາເຂົານີ້ ຖົກກະເປົາເງິນນີ້ ບໍ່ຄວນເຮັດໃດ໋ນີ້. ມີຜູ້ໃດນີ້ເຄີຍລັກແດ່? ມີຜູ້ໃດເຄີຍລັກ? ຊີ້ມືຂຶ້ນເບິ່ງ. ມີຜູ້ໃດເຄີຍລັກບິກໝູ່ແດ່ບໍ່? ມີບໍ່ນີ້? ຜູ້ໃດເຄີຍລັກປຶ້ມໝູ່ແດ່? ໂອ້ ສະແດງວ່າບໍ່ມີໃຜເຄີຍລັກເນາະ. ອັນນີ້ໂຈນລັກຂຶ້ນເຮືອນແມ່ນບໍ່? ໄປງັດປະຕູເຂົາແມ່ນບໍ່? ອັນລັອກກະຫັກເນາະ. ອັນນີ້ກໍລັກຫຍັງນີ້? ລັກໝາກກ້ວຍເນາະ. ໝາກກ້ວຍ ໄປລັກໝາກກ້ວຍດິບ. ອັນນີ້ໄປລັກໝາກກ້ວຍ ອັນນີ້ກໍບໍ່ເປັນຕົວຢ່າງບໍ່ດີເນາະ. ຄັນເຮົາຢາກກິນ ເຮົາຂໍນຳເພິ່ນກໍໄດ້ເນາະ ບໍ່ຄວນລັກເດີ. ອັນນີ້ແມ່ນຫຍັງນີ້? ເພິ່ນເຮັດຫຍັງນີ້? ໝໍນີ້ເປັນໂຈນເດ້ນີ້ ເຫັນບໍ່? ອີ່ຫຼີມັນບໍ່ເຫັນເດີ ມັນຍ່າງໄປ ໂຈນນີ້ມັນດຶງເອົາທາງຫຼັງ ເຫັນບໍ່? ບໍ່ດີເນາະ. ເວລາເຮົາຕາຍໄປ ຄັນເຮົາໄປລັກຄືມື້ກີ້ຫັ້ນແຫຼະບໍ່? ຄັນເຮົາເຮັດຜິດສິນຂໍ້ນີ້ ເວລາຕາຍໄປ ຍົມມະບານເພິ່ນຈະເອົາມືເຮົານີ້ ເອົາເຫຼັກເຈາະ ເຫຼັກເຈາະເຂົ້າໄປໃນຫັ້ນ ເຫັນບໍ່? ດຶງ ອັນນີ້ມັນເຫຼັກຮ້ອນເດ້ ເຫຼັກຮ້ອນ. ເອົາມືເຮົາຈີ້ໃສ່ ເຫັນບໍ່? ເຫັນບໍ່? ເປັນຕາຢ້ານເນາະ. ຫຼັງຈາກນັ້ນແລ້ວ ຍັງບໍ່ພໍອີກ ເອົາມືເຮົາມາຕອກເຫຼັກຕະປູໃສ່ບາດນີ້. ເປັນຕາຢ້ານເດ້. ຕອກເຫຼັກຕະປູຍັງບໍ່ພໍ ເອົານ້ຳຮ້ອນມາລວກ. ນ້ຳຮ້ອນມາລວກບາດນີ້ ນ້ຳຮ້ອນມາລວກເນາະ. ອັນນັ້ນເປັນສິນຂໍ້ທີສອງ. ຕອນນີ້ມາສິນຂໍ້ທີສາມ. ອ່ານພ້ອມກັນແຮງໆ ໜຶ່ງ ສອງ ສາມ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ແປວ່າຈັ່ງໃດ? ອ່ານພ້ອມກັນ. ຂ້າພະເຈົ້າຂໍຮັບເອົາຂໍ້ສິນ ເວັ້ນຈາກການປະພຶດຜິດໃນປະເວນີ ນອກໃຈຜົວເມຍ ລ່ວງເກີນໃນລູກຜົວເມຍຂອງຄົນອື່ນ. ໂອ້ ອ່ານເກັ່ງຫຼາຍເນາະ ອ່ານສຽງດັງຟັງຊັດເລີຍ. ສິນຂໍ້ນີ້ເພິ່ນຫ້າມຫຍັງ? ຫ້າມນອກໃຈ. ຫ້າມນອກໃຈເນາະ. ມີແຟນກໍມີແຕ່ຄົນດຽວ ເຂົາເອີ້ນນະ ບໍ່ມີກິກ ບໍ່ມີຊູ້. ເຫັນບໍ່? ອັນນີ້ແມ່ນຫຍັງນີ້? ໝໍນີ້ມັນມີແຟນແລ້ວ ແຟນມັນນີ້ເສື້ອສີຂາວນີ້ ມັນໄປນອກໃຈ ໄປຮັກນຳອີນີ້ ເຂົາເອີ້ນວ່ານອກໃຈເດີ. ຜູ້ໃດມີແຟນນະ ບໍ່ຄວນເຮັດເດີ ແບບນີ້ເດີ. ຜູ້ໃດມີແຟນນະ ເຮົາຕ້ອງຈິງໃຈຕໍ່ແຟນ ຮັກແຟນຄົນດຽວ. ອັນນີ້ກໍຄືກັນເດ້ນີ້. ອັນນີ້ກໍແຊັດນຳຜູ້ສາວ ອັນນີ້ກໍແຊັດນຳຜູ້ບ່າວເນາະ. ບໍ່ຈິງໃຈຕໍ່ກັນ ເພິ່ນວ່າ. ພວກຫຼານບໍ່ຄວນເຮັດເດີ ພວກຫຼານນະ. ອັນນີ້ແຟນເພິ່ນກຳລັງນອນ ກຳລັງຝັນເອົາເລກຫົກໂຕ. ບໍ່ຮູ້ວ່າຜູ້ສາວຄົນນັ້ນນະ ຜູ້ສາວກຳລັງລົມກັບຜູ້ບ່າວຢູ່ເນາະ. ນອກໃຈແຟນ ບໍ່ດີເນາະ. ໄປ. ອັນນີ້ກໍນອກໃຈຄືກັນ ເຫັນບໍ່? ນອກໃຈຕົງໆເລີຍ ເຫັນບໍ່? ອັນນີ້ແຟນນີ້ກອດໄວ້ນຳແຟນ ຍັງມາຈັບມືຜູ້ສາວຄົນອື່ນຢູ່. ໂອ້ຍ ເປັນພວກຫຼານ ພວກຫຼານເສຍໃຈບໍ່? ເສຍໃຈແລ້ວບໍ່ເຮັດເນາະ. ເຫັນບໍ່? ຊາດນີ້ລາວເປັນຄົນຈັ່ງໃດ? ເປັນຄົນໂດດດ່ຽວ ເປັນຄົນບໍ່ມີຄູ່ ເປັນຄົນບໍ່ມີຄວາມຮັກເນາະ. ຊາດກ່ອນລາວເຮັດຫຍັງ? ລ່ວງເກີນຜົວເມຍ ລ່ວງເກີນເມຍຂອງຄົນອື່ນ. ເຂົາມີແຟນແລ້ວຍັງໄປມັກເຂົາຫັ້ນນະ. ເກີດມາຊາດນີ້ເປັນຈັ່ງໃດ? ເປັນຄົນບໍ່ມີຄູ່ ເປັນຄົນບໍ່ມີແຟນ ບໍ່ມີຄວາມສົມຫວັງໃນຄວາມຮັກເນາະ. ມາເບິ່ງຕົວຢ່າງຕົວທີສາມ ຕົວທີສອງເນາະ. ຊາດນີ້ບໍ່ສົມຮັກ ບໍ່ສົມຫວັງໃນຊີວິດຄູ່ ຊາດນີ້ບໍ່ສົມຫວັງໃນຊີວິດຄູ່ ກໍຄືວ່າບໍ່ມີຄວາມສົມຫວັງເນາະ ມີແຟນ ແຟນກໍບອກເລີກ ມີຄວາມຮັກກໍຄືຊິວ່າໄດ້ຄົບແຕ່ບໍ່ໄດ້ແຕ່ງນະ ເວົ້າງ່າຍເນາະ. ຊາດກ່ອນນີ້ລາວເຮັດຫຍັງ? ມັກຄອຍຈັບຜິດລັງກຽດຄູ່ຄອງຂອງຕົນເອງ ເຫັນບໍ່? ແຟນເຮັດອີ່ຫຍັງໜ້ອຍໜຶ່ງກໍຈັບຜິດເນາະ ບໍ່ດີເນາະ. ເວລາເຮົາເຮັດຜິດສິນຂໍ້ນີ້ ເວລາເຮົາຕາຍໄປນີ້ ເຫັນບໍ່ນີ້ ເປັນຕາຢ້ານບໍ່? ເປັນຕາຢ້ານ. ຊື່ຈັ່ງໃດນີ້? ຊື່ຈັ່ງໃດ? ຊື່ນາງນະພາວັນ ນະພາວັນ ນະພາວັນເນາະ. ໂອ້ ຊື່ມ່ວນ. ອັນນີ້ຊື່ຈັ່ງໃດ? ເອົາ ແສງຕາວັນ ແສງຕາວັນ. ປ້າ ພະອາຈານຊິໃຫ້ເວົ້າສິ່ງທີ່ມຶນເມົາເນາະ. ສິ່ງທີ່ມຶນເມົາອາດຈະເປັນເຫຼົ້າ ເປັນເບຍ ເປັນນ້ຳກະທ່ອມ ເປັນຢາສູບ ສິ່ງໃດທີ່ແບບເປັນຢາບ້າຢາມ້ານະ ແຕ່ບໍ່ໃຫ້ເວົ້າຊ້ຳກັນເນາະ. ຜູ້ໃດເວົ້າຊ້ຳກັນ ຜູ້ນັ້ນຈະແພ້. ແລ້ວອີກຝ່າຍໜຶ່ງກໍຈະເປັນຄົນຊະນະເນາະ. ຫຼິ້ນເກມເນາະ ຈັບຊ່ວຍກັນເດີ. ເລີ່ມຈາກຜູ້ຊາຍເລີຍເນາະ. ເລີ່ມເລີຍ. ເບຍ ເຫຼົ້າ ກະທ່ອມ ຢາສູບໄຟຟ້າ ຢາມ້າ ຢາສູບ ຊາ ຄຳບໍ່ດີ ດົມກາວ ໂຊຈຸ ໂຊຈຸ ເປັນເຫຼົ້າ ເປັນເຫຼົ້າ ໂຊຈຸ ສະມູວິ ຊ້ຳແລ້ວ ສະມູວິ ລາວເວົ້າແລ້ວ ສະມູວິເນາະ. ອີກຮອບໜຶ່ງເນາະ ເອົາອີກຮອບໜຶ່ງ ໃຫ້ມັນເປັນຄູ່ ອີກຮອບໜຶ່ງ ເອົາຄົນໃໝ່ບໍ່? ອີກຮອບໜຶ່ງ ຄົນໃໝ່ເຂົ້າໄປບາດນີ້. ເອົາຄົນນີ້ໃສ່ ເອົາໝໍນີ້ມາ. ບັດນີ້ຊິໃຫ້ເວົ້າໝາກໄມ້ເນາະ. ຊິໃຫ້ເວົ້າໝາກໄມ້ ໝາກໄມ້ບໍ່ໃຫ້ຊ້ຳກັນເນາະ. ເຊັ່ນວ່າໝາກແຕງໂມ ໝາກຂາມ ໝາກມີ້ ແຕ່ບໍ່ໃຫ້ເວົ້າຊ້ຳກັນເດີ. ສົມມຸດຜູ້ນີ້ເວົ້າໝາກມີ້ ຜູ້ນີ້ກໍບໍ່ໃຫ້ເວົ້າໝາກມີ້ອີກນະ ບໍ່ໃຫ້ຊ້ຳກັນເນາະ. ຜູ້ຍິງເລີ່ມບັດນີ້. ໝາກມີ້ ຫຍັງ? ເວົ້າຊື່ໝາກໄມ້ ແຕ່ບໍ່ໃຫ້ຊ້ຳກັນ ເຂົ້າໃຈບໍ່? ສົມມຸດລາວເວົ້າໝາກກ້ວຍ ເຈົ້າເວົ້າໝາກກ້ວຍບໍ່ໄດ້ ຕ້ອງເວົ້າຢ່າງອື່ນ. ໝາກແອັບເປິ້ນ ໝາກໂມ ໝາກກ້ຽງ ໝາກສົ້ມໂອ ໝາກທຸລຽນ ໝາກຂາມ ໝາກກອກນ້ຳ ໝາກຕ້ອງ ໝາກກ້ຽງ. ຟັງແລ້ວ ສະແດງພາສາ ຕົບມືແດ່ ຕົບມືແດ່ ໄປ ເຂົ້າບ້ານໄດ້ບັດນີ້ ໂອ້ ຜູ້ຍິງ ສະແດງວ່າຜູ້ຍິງເກັ່ງເນາະ ຜູ້ຊາຍນີ້ແພ້ສອງດັບເບິນເລີຍ. ເອົາໄປເບິ່ງສິນຂໍ້ທີ 5 ເນາະ ເຫັນບໍ່ ສິນຂໍ້ທີ 5 ຫ້າມດື່ມສິ່ງມຶນເມົາເນາະ ຕັ້ງໃຈ ທາງຫຼັງຕັ້ງໃຈເລີຍ. ດຶກໄມ້ໄປໃສ່ໄດ້ນີ້ນະ ບໍ່ຢ້ານບໍ່? ດຶກໄມ້ໄປໃສ່ແລ້ວ ບໍ່ຢ້ານບໍ່? ອັນນີ້ຫ້າມດື່ມສິ່ງມຶນເມົາ ອັນນີ້ເພິ່ນໄປດື່ມເຫຼົ້າ ດື່ມເບຍຢູ່ເທັກຢູ່ບາເນາະ ຕຳຫຼວດໄປຈັບ. ອັນນີ້ແມ່ນຫຍັງນີ້? ໄພລັດບໍ່? ໄພລັດເນາະ. ໂອ້ ຄືດີໝໍນີ້ ສະແດງເຄີຍສູບໄວ້ນີ້. ໂອ້ ອັນນີ້ຢາສູບໄຟຟ້າ ຫຼືວ່າໄພລັດເນາະ. ອັນນີ້ແມ່ນຫຍັງນີ້? ໝໍນີ້ສູບຢາບ້າ ເມົາຢາບ້າ ໄປຈູດເຮືອນຕົວເອງ. ເຫັນບໍ່? ໄປຈູດເຮືອນ ໄປຢູ່ໃສບາດນີ້? ບໍ່ມີບ່ອນຢູ່. ບໍ່ມີບ່ອນຢູ່ ເຫັນບໍ່? ອັນນີ້ເຫັນບໍ່? ສູບແລ້ວເສຍຊີວິດ. ສູບຢາໄຟຟ້າຫຼາຍ ເຮັດໃຫ້ປອດ ຫາຍໃຈບໍ່ໄດ້ ຕາຍ ເຫັນບໍ່? ອັນນີ້ເດ້ແມ່ນຫຍັງນີ້? ຮູ້ໄດ້ຈັ່ງໃດວ່າເປັນນ້ຳກະທ່ອມ? ເຄີຍກິນແລ້ວບໍ່? ບໍ່ເຄີຍເນາະ. ອັນນີ້ເມົາເຫຼົ້າເນາະ ເຫັນບໍ່? ເມົາເຫຼົ້າ ລົດຖີບກໍມີໃຫ້ຂີ່ ບໍ່ຂີ່ ໄປແບກເອົາ ໄປແບກ ເມົາເຫຼົ້າ ເຫັນບໍ່? ຜົນເສຍຫາຍເນາະ. ອັນນີ້ຄືກັນ ເຫັນບໍ່? ນອນຊາຍ ນອນຊາຍໄປເລີຍ ເມົາຄ້າງ ເຫັນບໍ່? ໄປບໍ່ລອດ. ວ່າຕົວນີ້ລາວເມົາ ເຫັນບໍ່? ລາວເມົາແລ້ວຂັບໄປຕໍ່ບໍ່ໄຫວ ລາວຈອດນອນກ່ອນ ລາວຄິດວ່າເປັນໝອນໄດ໋ນີ້ນະ ນອນເສີຍເນາະ. ເຫັນບໍ່? ຊາດນີ້ລາວເປັນໝອນ ເປັນແມງວັນ. ຊາດກ່ອນລາວເຮັດຫຍັງ? ລາວເຮັດຫຍັງ? ອ່ານພ້ອມກັນ. ຊາດກ່ອນລາວເຮັດຫຍັງ? ຊາດກ່ອນລາວໄປມົ້ວສຸມເນາະ ມັກໄປກິນເຫຼົ້າກິນເບຍ ມັກໄປເທັກໄປບາ ໄປມົ້ວສຸມ ໄປຊຸມແຊວກັບໝູ່ຄູ່ຕະຫຼອດ ເຫັນບໍ່? ເກີດມາຊາດນີ້ເປັນຫຍັງ? ເປັນໜອນ ເປັນແມງວັນ. ໂຕໜອນນີ້ມັນຢູ່ບ່ອນເໝັນໆ ເນົ່າໆ ແມງວັນຄືກັນ ມັນໄປຕອມຫຍັງ? ມັນໄປຕອມສິ່ງທີ່ເນົ່າ ສິ່ງທີ່ເໝັນເນາະ ແມງວັນມັນໄປຕອມ. ອັນນີ້ກໍເຫັນບໍ່? ຈວດໆ ເພິ່ນວ່າ ຈວດໆ ເນາະ. ອັນນີ້ກໍຊຸມແຊວກັນເນາະ. ເວລາເຮົາຕາຍໄປ ເຮົາຜິດສິນຂໍ້ນີ້ເປັນຫຍັງ ເຫັນບໍ່? ຕາຍຕົກນະລົກໄປ. ຍົມມະບານນີ້ເຮັດຫຍັງນີ້? ຍົມມະບານເຮັດຫຍັງ? ເອົານ້ຳລາວາ ນ້ຳທີ່ມັນເປັນໄຟຫັ້ນນະ ຍັດໃສ່ປາກຫັ້ນ. ຍ້ອນວ່າຫຍັງ? ຍ້ອນວ່າຕອນເຮົາຍັງເປັນຄົນ ເຮົາມັກດື່ມເຫຼົ້າດື່ມເບຍ ສູບຢາ ສູບຢາມ້າ ຢາບ້າເນາະ. ນີ້ຄືກັນ ເຫັນບໍ່? ເອົານ້ຳກົດນີ້ ນ້ຳກົດນີ້ຖອກໃສ່ປາກຫັ້ນ ເປັນຕາຢ້ານບໍ່? ເປັນຕາຢ້ານບໍ່? ເປັນຕາຢ້ານກໍບໍ່ເຮັດເດີ. ມາຮອດນີ້ເນາະ ເຮົາຮຽນມາກະຈົບບໍລິບູນ. ຈື່ໄດ້ໝົດບໍ່? ຈື່ໄດ້ໝົດບໍ່? ຂໍ້ທີໜຶ່ງ ຂໍ້ທີໜຶ່ງ ຂໍ້ທີໜຶ່ງເພິ່ນຫ້າມຫຍັງ? ຂໍ້ທີໜຶ່ງ ສິນຂໍ້ທີໜຶ່ງ ຫ້າມຂ້າສັດ. ຂໍ້ທີສອງເດ? ຫ້າມລັກຊັບ. ຂໍ້ທີສາມ ໂອ້ ຫ້າມປະພຶດປະເວນີ ຫ້າມນອກໃຈ ວ່າຊັ້ນເນາະ. ມີແຟນກໍມີຄົນດຽວ ມີເກີລເຟຣນ ມີບອຍເຟຣນກໍມີຄົນດຽວ ເຂົາວ່າ. ຂໍ້ທີສີ່ ຫ້າມເວົ້າຂີ້ຕົວະ. ຂໍ້ທີຫ້າ ຫ້າມດື່ມສິ່ງມຶນເມົາ. ບັດນີ້ອາຈານຊິຖາມ ບັດນີ້ ຕັ້ງໃຈແມ່ນບໍ່ນີ້ນະ? ດຶກໃສ່ໄດ້ນີ້ນະ. ມີມື້ໜຶ່ງເນາະ ມັນມີມື້ໜຶ່ງ ມີ ຊື່ວ່າຈອນ ຊື່ທ້າວຈອນ ລາວຍ່າງໄປຫຼິ້ນກັບໝູ່ເນາະ. ຍ່າງນີ້ແຫຼະ ຍ່າງເລາະ ເລາະ ຍ່າງໄປ. ບາດນີ້ພະອາຈານເພິ່ນສອນຈົບແລ້ວ ສິນຫ້າຈື່ເນາະ. ເພິ່ນສອນຈົບແລ້ວ ເຮົາຕ້ອງເຮັດຈັ່ງໃດບາດນີ້? ເຮົາຕ້ອງຂອບໃຈເພິ່ນ ຂອບໃຈເພິ່ນ ເຮົາຕ້ອງຂອບໃຈ ຢ່າຟ້າວ ຢ່າຟ້າວກ່ອນ ຢ່າຟ້າວ ສະຕັອບກ່ອນ. ສະນັ້ນ ສິ່ງໃດທີ່ເພິ່ນສອນໄປແລ້ວ ຕົວໃດມັນດີ ເຮົາເອົາເກັບໄປຄິດແມ່ນບໍ່? ເອົາເວົ້າຕາມ ພະນົມມືຂຶ້ນ. ເກີດເປັນຄົນ ຂໍໃຫ້ທົ່ວ ປາກຢ່າລົນ ກົ້ນຢ່າຮົ່ວ ຊົ່ວຢ່າເອົາ ເມົາຢ່າມີ ເຮັດແຕ່ຄວາມດີ ນີ້ລະຄົນ ຄົນ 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 ສາທຸ.